ເກັບມາ ມາສເຕີ VIS ສຸວັນວິໄລ ຍຸບພະວົງ ໂອ້ຍ ມາ ອ້າວ ເປັນປະຕູແລ້ວ ໂອ້ ຂຶ້ນນຳໄວວາ VIS ມາສເຕີ 1 ປະຕູຕໍ່ 0 ແລ້ວຕອນນີ້. ໝາຍເລກ 12 VIS ມາສເຕີ ສຸວັນວິໄລ ຍຸບພະວົງ ຂຶ້ນນຳໄວເນາະ VIS ມາສເຕີ ໄດ້ປະຕູໃນນາທີທີ ສະໂມສອນບານເຕະ VIS ມາສເຕີ ໄດ້ປະຕູທີໜຶ່ງ ຈາກນັກກິລາໝາຍເລກ 12 ສຸວັນວິໄລ ຍຸບພະວົງ. ໂອ້ ເບິ່ງວ່າສາຍລາວລີກ 1 ມີເກົ້າທີມ ແລ້ວກະສາຍລາວລີກ 2 ມີ 10 ທີມ ທ່ານຜູ້ຊົມ. ເອົາອັນດັບທີໜຶ່ງ ເອົາລະ ຫຼຸດມານຳທ່າ ຈຳເຈັດນຳທ່າ ຍິງ ໂອ້ ຮຽບຮ້ອຍ ໂອ້ ແກ້ໄດ້ໄວເນາະ ກັບມາເຂົ້າສູ່ເກມໄດ້ໄວ ນຳທ່າຢູໄນເຕັດ 1 ປະຕູຕໍ່ 1 ນຳທ່າຢູໄນເຕັດ ໜ້າຈະເປັນໝາຍເລກ 10 ເນາະ ບຸນມີ ເຊີນວາງລຽງ. ດຽວຄອນເຟີມໃຫ້ເດີ ໝາຍເລກ 10 ເນາະ ຄອນເຟີມແລ້ວ ທາງກຳມະການຄອນເຟີມໝາຍເລກ 10 ເນາະ ປະຕູຕີສະເໝີ ເຍົາວະຊົນຕັ້ງແຕ່ພຸ້ນແຫຼະ ຢູ່ນຳໂຄ້ຊບຸນລັບ. ຈັງຫວະນີ້ວິໄລວືດ ໂອ້ໂຫ ວິໄລ ກຸນລັງສີ ໂອ້ໂຫ ອ້າວ ຈຸດໂທດ ໂອ້ ເສຍທ່າເລີຍ. ກອງຫຼັງຂອງນຳທ່າຢູໄນເຕັດເນາະ ໂອ້ ໄປກະສະກັດເຮັດຟາວຢູ່ໃນຂອບເຂດໂທດ ກຳມະການບໍ່ລັງເລເນາະ ເປົ່າເປັນຈຸດໂທດໃຫ້ກັບ VIS ມາສເຕີ ຂອງ VIS ມາສເຕີ ວິໄລ ກຸນລັງສີ ວິໄລ ຍິງ ໂອ້ຍ ໂອ້ຍ ໄປຖືກທາງ ແຕ່ວ່າເຊັບບໍ່ໄດ້ ໂອ້ ນຶກວ່າເຊັບໄດ້ແລ້ວ ໄປຖືກທາງເນາະ ສຳລັບທາງໄຊນະຄອນ ປິຍະວົງ ບານມັນກໍບໍ່ໄດ້ແຮງພໍປານໃດ ໂອ້ ໜ້າເສຍດາຍ ໜ້າເສຍດາຍເນາະ ໄປຖືກທາງແລ້ວ ແຕ່ວ່າເຊັບບໍ່ໄດ້ ເຊັບບໍ່ຢູ່. ປະຕູທີສອງ ຈາກນັກກິລາໝາຍເລກ 24 ວິໄລ ກຸນລັງສີ. ເຫຼືອເວລາອີກ 3 ນາທີເນາະ ມາໄດ້ປະຕູຂຶ້ນນຳ ປະຕູທີສອງໃນການຍິງຈຸດໂທດເນາະ ບໍ່ຂຶ້ນເນາະ ນຳທ່າມີຄົນດຽວເນາະ ກອງໜ້າ ສຸດທ້າຍທ້າຍສຸດໄລ່ບໍ່ທັນ ໂອ້ໂຫ ເນາະ ຄູ່ລະຫວ່າງ VIS ມາສເຕີ ພົບກັບນຳທ່າຢູໄນເຕັດເນາະ 3 ຄະແນນເປັນຂອງ VIS ມາສເຕີ ເອົາຊະນະນຳທ່າຢູໄນເຕັດ 2 ປະຕູຕໍ່ 1.